ຜູ້ຟັງທີ່ເຄົາລົບ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ຂໍຕ້ອນຮັບທ່ານເຂົ້າສູ່ລາຍການລົມເລື່ອງຂ່າວ. ມື້ນີ້ກໍເປັນວັນທີ 17 ມົກກະລາ ປີ 2016. ລາຍການລົມເລື່ອງຂ່າວກໍກັບມາພົບກັບທ່ານຜູ້ຟັງອີກຄືເກົ່າ ເພື່ອເອົາຂ່າວຄາວມາລົມໃຫ້ທ່ານໄດ້ຟັງ ເພື່ອເປັນອາຫານສະໝອງ. ມື້ນີ້ໄມຊູລີກັບອຸ່ນແກ້ວກໍໄດ້ຮັບໜ້າທີ່ມາດຳເນີນລາຍການ. ສະບາຍດີອຸ່ນແກ້ວ. ສະບາຍດີໄມຊູລີ. ຫົວຂໍ້ຂ່າວໃນມື້ນີ້ກໍຄື ກອງປະຊຸມຄັ້ງທີ 10 ຂອງພັກປະຊາຊົນປະຕິວັດລາວ ຈະມີການເລືອກຕັ້ງປະທານປະເທດ ແລະ ນາຍົກລັດຖະມົນຕີຄົນໃໝ່ໃນອາທິດໜ້ານີ້ ແລະ ການເລືອກຕັ້ງສະມາຊິກສະພາແຫ່ງຊາດທີ່ຈະມີຂຶ້ນໃນເດືອນມີນານີ້ ຈະເປັນແນວໃດວ່າຊັ້ນອຸ່ນແກ້ວ. ໂຕນີ້ກະ ທ່ານຜູ້ຟັງທີ່ຢູ່ທາງປະເທດລາວພຸ້ນ ກະມີການສົນທະນາກັນຫັ້ນລະ ເຈົ້າ ກ່ຽວກັບກອງປະຊຸມໃຫຍ່ຄັ້ງທີ 10 ຂອງພັກປະຊາຊົນປະຕິວັດລາວ ທີ່ວ່າເພິ່ນຈະມີຂຶ້ນໃນວັນທີ 18 ຫາ 21 ມົກກະລາຫັ້ນນະ. ເຈົ້າ. ກະຄືດັ່ງທີ່ຮູ້ລະທ່ານຜູ້ຟັງເນາະ ກອງປະຊຸມໃຫຍ່ຄັ້ງທີ 10 ນີ້ ເພິ່ນຈະມີການເລືອກເອົາປະທານປະເທດ ແລ້ວກໍເລືອກເອົານາຍົກລັດຖະມົນຕີຄົນໃໝ່. ເຈົ້າ. ຫຼືວ່າຈະເລືອກເອົາຄະນະບໍລິຫານງານຊຸດໃໝ່ຫັ້ນລະ ມາບໍລິຫານປະເທດອີກ 5 ປີທາງໜ້ານີ້ນະເນາະ. ເພາະວ່າປັດຈຸບັນນີ້ເພິ່ນກໍຍັງຄົງດຳເນີນມະຕິກອງປະຊຸມຄັ້ງທີ 9 ຢູ່. ເຈົ້າ. ແຕ່ວ່າຫຼັງຈາກກອງປະຊຸມຄັ້ງທີ 10 ຜ່ານໄປແລ້ວ ເພິ່ນກໍຊິມີມະຕິ 10 ຂອງກອງປະຊຸມໃຫຍ່ຄັ້ງທີ 10 ອອກມາຫັ້ນນະ. ເຈົ້າ. ກໍມາເບິ່ງວ່າຄະນະບໍລິຫານງານຊຸດໃໝ່ນີ້ຊິເປັນແນວໃດເນາະ ແລ້ວກໍຊິມີການປັບປ່ຽນຕຳແໜ່ງທີ່ສຳຄັນໆ ຫຼາຍໆຕຳແໜ່ງກ່ຽວກັບເລື່ອງນີ້ຫັ້ນນະ. ເຈົ້າ. ເຂົາເຈົ້າກໍໃຫ້ຄວາມສົນໃຈວ່າ ເຈົ້າ ໃນຊຸດນີ້ຊິມີການປ່ຽນແປງໃນທາງທີ່ດີ. ຫຼາຍໆຄົນກໍໃຫ້ທັດສະນະແນວນັ້ນ. ເຈົ້າ. ແຕ່ໃນເວລາດຽວກັນ ຫຼາຍຄົນກໍໃຫ້ທັດສະນະວ່າ ໂອ້ຍ ມັນກໍຊິບໍ່ຄືເກົ່າຫັ້ນບໍຫັ້ນນະ. ເຈົ້າ. ໂດຍສະເພາະຄະນະບໍລິຫານງານຊຸດໃໝ່ນີ້ນະ. ໂອ້. ຄັນຊັ້ນໄປລອງຟັງປະຊາຊົນທ່ານໜຶ່ງທີ່ໃຫ້ທັດສະນະຂໍ້ຄິດເຫັນເນາະ. ເຈົ້າ. ປະມານ 3 ນາທີ ລອງໄປຟັງເບິ່ງທ່ານຜູ້ຟັງ. ເຈົ້າ. ໂຕເພິ່ນຊິປ່ຽນຄະນະບໍລິຫານງານຊຸດໃໝ່ ຫຼັງຈາກກອງປະຊຸມໃຫຍ່ຂອງພັກໃນອາທິດໜ້ານີ້ນະ ມີຄວາມຄິດເຫັນແນວໃດເລື່ອງນີ້? ທັດສະນະຂອງປະຊາຊົນຂ້າພະເຈົ້ານະ ຄິດວ່າປະຊາຊົນຫຼາຍຄົນກໍຄິດຄືຂ້າພະເຈົ້າ ບໍ່ແມ່ນຂ້າພະເຈົ້ານັ່ງຄິດເອງເວົ້າເອງ ເພາະວ່າເຄີຍສັງສັນ ເຄີຍພົບບັນຫາເລື່ອງບ້ານເລື່ອງເມືອງກັບໝູ່ຄູ່ຫຼາຍຄົນ. ຄວາມຮູ້ສຶກແທ້ໆຂອງປະຊາຊົນຝາກໄປເຖິງທາງພັກທາງລັດນະ ເພິ່ນປ່ຽນຄະນະບໍລິຫານງານ ແຕ່ບໍ່ໄດ້ປ່ຽນແນວທາງ, ແນວທາງອັນເກົ່າ ພຽງແຕ່ວ່າເອົາຜູ້ນີ້ເກົ່າ ແລ້ວຜູ້ໃໝ່ມາຕໍ່. ປະຊາຊົນຄິດແນວນັ້ນແທ້ໆໃດ໋ ຈຶ່ງບໍ່ມີຫຍັງທີ່ປະຊາຊົນຈະພູມໃຈ. ຄືເກົ່າ ຕາມເກົ່າ ແບບເກົ່າ ແນວນັ້ນແຫຼະທັດສະນະຂ້າພະເຈົ້າ. ເອົາ ຖ້າວ່າມີການປ່ຽນນາຍົກຄົນໃໝ່ນີ້ນະ ເພິ່ນກໍເຫັນວ່າເປັນຄົນທີ່ວ່າມີຫູກວ້າງຕາໄກ ເຂົາເຈົ້າກໍອາດຊິວ່າມີການປ່ຽນແປງອັນໃດອັນໜຶ່ງໃນການບໍລິຫານປະເທດ. ໂຕນີ້ເຮົາຄິດວ່າແນວໃດນີ້? ຖືກ ສົມມຸດວ່າໄດ້ທ່ານໃດທ່ານໜຶ່ງ ຜູ້ທີ່ໜຸ່ມນ້ອຍ ຫຼືວ່າທັນສະໄໝຂຶ້ນ ແລ້ວກະຄວາມຮູ້ສູງຂຶ້ນກວ່າເກົ່າເນາະ ສົມມຸດ ແຕ່ຂ້າພະເຈົ້າກໍບໍ່ຮູ້ດອກວ່າທ່ານໃດຫັ້ນນະ ແຕ່ຄຳພີເກົ່າ ວ່າຂໍໂທດ ສາສະໜາເກົ່າ ກວ້າງກໍກວ້າງ ກວ້າງໄປຕາມຄອງເກົ່າ ຕາມເສັ້ນທາງເກົ່າ. ປະຊາຊົນຄາດຫວັງວ່າຢາກມີການປ່ຽນແປງທາງດ້ານປະຊາທິປະໄຕຂຶ້ນແດ່ ແຕ່ບໍ່ໄດ້ ເພາະວ່າຄຳພີເກົ່າເດ ຕຳລາເກົ່າເດ ຊິກວ້າງສ່ຳໃດກໍກວ້າງ ຊິໄກສ່ຳໃດກໍໄກ ຊິສູງສ່ຳໃດກໍສູງ ຄຳພີເກົ່າ ມີພຽງແຕ່ວ່າຊິໃຊ້ຄຳພີແບບສະຫຼາດຂຶ້ນຕື່ມເທົ່ານັ້ນແຫຼະ. ແຕ່ວ່າຫຼາຍຄົນກໍໃຫ້ທັດສະນະວ່າປະເທດລາວກໍເລີ່ມເປີດກວ້າງໄປຫຼາຍແລ້ວເດ້ ໂຕນີ້ນະ ມັນຊິບໍ່ມີການປ່ຽນແປງໄປຈັກໜ້ອຍບໍ? ຂໍໂທດອີ່ຫຼີ ທີ່ຈິງຂ້າພະເຈົ້າກໍບໍ່ແມ່ນຄົນດື້ລັ້ນ ບໍ່ແມ່ນຄົນຫົວແຂງ ບໍ່ແມ່ນຊິຄິດບໍ່ມີເຫດມີຜົນ. ເພິ່ນເປີດກວ້າງຫຼາຍ ແຕ່ວ່າການກະທຳຕົວຈິງນັ້ນ ບໍ່ເຫັນຫຍັງອອກມາຫຼາຍ. ເວົ້າງ່າຍໆຊະ ການກວດກາ ການສໍ້ລາດບັງຫຼວງທຸກມື້ນີ້ນະ ປະຊາຊົນຖາມຫຍັງໄດ້ແດ່? ເຫັນອັນອະດີດລັດຖະມົນຕີກະຊວງການເງິນນັ້ນມີບັນຫາ, ແຕ່ສົມມຸດວ່າປະຊາຊົນຖາມວ່າ ທ່ານອື່ນເດ ເງິນເດືອນເທົ່າໃດ? ມີຫຍັງແດ່? ອັນນີ້ຖາມໄດ້ບໍ່? ສົມມຸດວ່າເປີດກວ້າງ ມັນຕ້ອງກວ້າງແບບນີ້. ມັນບໍ່ແມ່ນກວ້າງ ການອອກມາປະກາດກັບສາກົນວ່າ ເຮັດແນວນັ້ນແນວນີ້ ໃຜກໍຮູ້ຢູ່ວ່າອັນໃດເປັນອັນໃດຫັ້ນນະ. ຄິດວ່າບັນຫາເລື່ອງການສໍ້ລາດບັງຫຼວງນີ້ ມັນຊິໝົດໄປບໍ່? ບັນຫາການຕັດໄມ້ເຖື່ອນນີ້ ມັນຊິໝົດໄປບໍ່? ຫຼັງຈາກທີ່ມີຄະນະບໍລິຫານງານຊຸດໃໝ່ເຂົ້າມາ, ບໍ່ເອົາເຖິງໝົດໄປກໍໄດ້, ມັນຊິຫຼຸດລົງບໍ່? ສຳລັບແນວຄິດປະຊາຊົນນະເນາະ ຍັງຫຼຽວບໍ່ເຫັນທາງນະ. ເປັນຫຍັງຂ້ອຍວ່າຫຼຽວບໍ່ເຫັນທາງ? ສົມມຸດວ່າເອົາທ້າວ ກ ໄປລົງໂທດ, ທ້າວ ຂ, ຄ, ກ, ສ, ຊ, ຊ ທີ່ຍັງເຫຼືອຜ່ານມາຫັ້ນນະ ໃຜກ້າ? ເພາະລ້ວນແລ້ວແຕ່ຜູ້ໃຫຍ່ທັງໝົດ. ແລ້ວຕໍ່ໄປມັນກໍຕ້ອງສືບຕໍ່ໄປ, ເພາະວ່າຜູ້ຂຶ້ນມາມັນກະກິເລດຕັນຫາຍັງຫຼາຍ ແລ້ວກະຕ້ອງໄດ້ຮັກສາຫຼາຍຢ່າງ ເລື່ອງຂຸມອຳນາດ ມັນກໍຕ້ອງໄດ້ຊໍ້. ແລ້ວຜູ້ກວດກາກະຄົນໂຕເອງ. ບາດນີ້ການຕັດໄມ້ຄືກັນ, ມັນມີຄວາມຈຳເປັນ ເພາະນາຍທຶນມາເຟຍຄວບຄຸມອຳນາດ ຢູ່ເບື້ອງຫຼັງຂອງຜູ້ມີອຳນາດ. ປະຊາຊົນນີ້ຄິດແນວນັ້ນໃດ໋. ມີຄວາມຄາດຫວັງແນວໃດກ່ຽວກັບຄະນະບໍລິຫານງານຊຸດໃໝ່ນີ້? ສິ່ງທີ່ຄາດຫວັງ ຊິວ່າເວົ້າແບບຕະຫຼົກ ຫຼືວ່າເວົ້າຄວາມຈິງກໍບໍ່ຮູ້ແຫຼະ. ຄາດຫວັງວ່າຄະນະບໍລິຫານງານຊຸດໃໝ່ຂອງລັດຖະບານທີ່ຈະເຂົ້າມາໄວໆນີ້ ກໍຄືຊິສືບຕໍ່ແນວທາງຂອງລັດຖະບານຊຸດເກົ່າທີ່ເຮັດໄວ້ ເພາະວ່າມາຈາກກົກດຽວກັນ.